ບິ່ງດູ ນ້ອງບໍ່ມັກນີ້ ຈັບເບິ່ງດູ ໃຫ້ອາປົງກໍໄດ້ເນາະ. ນີ້ຫາອາປົງຫາ. ເອີ ອາປົງໜ້ອຍຢູ່ເນາະ ໄປຢູ່ປ່າ ໄປຢູ່ໄຮ່ ໄປຢູ່ໄຮ່ພຸ້ນ ໄຮ່ກໍບໍ່ແມ່ນດິນນ້ອງ ເຮັດຈັ່ງໃດຊັ້ນ? ບໍ່ຮູ້ເລີຍ. ໄປຢູ່ໃສນະ? ຕອນນີ້ນ້ອງ ຄວາມຝັນນ້ອງປາຍົງຢາກໄດ້ຫຍັງ? ຢາກໄດ້ເຮືອນເດ້ ຢາກໄດ້ໄຟຟ້າ ຢາກໄດ້ລົດເດ້ ຫຼາຍໆຢ່າງ. ຢາກໄດ້ລົດ? ແມ່ນ. ວ້າ ໄດ້ຫຼາຍຢ່າງ ປາຍົງ. ນ້ອງປາຍົງວ່າຢາກໄດ້ຫຼາຍຢ່າງ. ອີຫຍັງນະ ຄືວ່ານັ້ນເລັບມືຢູ່ນະ ຄືວ່າອົມເລັບມືຢູ່ຊັ້ນ? ບໍ່ ໃຫ້ນັກຮຽນເດີ. ເອີ ໄປນຳໃຜ? ນຳໃຜ? ເມື່ອວານນີ້ອ້າຍນຶກໄປຫຼິ້ນໄປທ່ຽວບຸນນຳໃຜ? ເອື້ອຍລີເດ້. ຜູ້ໃດເດ້? ຮະ? ຜູ້ໃດເດ້? ຮະ? ຜູ້ໃດເດ້? ເອື້ອຍລີກໍແລ້ວ ຜູ້ໃດເດ້? ປາຍົງເດ້. ປາຍົງເດ້. ດວງໃຈເດ້. ຮະ? ດວງໃຈເດ້. ດວງໃຈເດ້. ມ່ວນແມ່ນບໍ່? ມ່ວນ. ເອີ ມ່ວນ. ໄປ ມີຢູ່ຂະໜົມມາ ກະໂທ ກະໂທແລ່ນມາຫາລາວ. ໂອ້ ກະໂຕ ກະໂຕ ມານີ້ ມານີ້ ກະໂຕເຮັດເພື່ອນແດ່ບາດນີ້. ອ້າວ ກະໂຕອວຍ. ໂອ້ ນ້ອຍ ເອົາ ມັດກະໂຕດູ. ແປັບໜຶ່ງ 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 ແປັບໜຶ່ງ. ເອົາ ແປັບໜຶ່ງເດີ. ພໍ່ແມ່ເດ້? ພໍ່ນອນນຳແມ່ໄປ. ໂອ້ ພໍ່ຄືຊິເມື່ອຍຄັກ. ຮະ? ເອີ ດຽວເອົາຂະໜົມໃຫ້ກະໂຕກ່ອນ. ອາປົງໄປຫຍັງ? ໜ້ອຍ ຫຼິ້ນເນາະ. ເມື່ອວານນີ້ໄປເບິ່ງບຸນມາ ມາຈັກໂມງນະ? ມາ 4 ໂມງ. ເອົ້າ ເອີ ເອົາ ຕື່ມຖົງໜຶ່ງ ກິນຢູ່ນີ້ເດີ. ເອົາ ມື້ນີ້ພັກໂຮງຮຽນໜ້ອຍ. ບໍ່ ບໍ່ຮູ້. ເອົ້າ ອາຈານບໍ່ແຈ້ງວ່າຊັ້ນນະ? ບໍ່ ມື້ວັນຈັນອາຈານວ່າພັກສອງມື້. ພັກສອງມື້. ເອີ ກໍແມ່ນແລ້ວຊັ້ນນະ. ນີ້ກໍວັນອັງຄານນີ້. ເອົາ ບໍ່ແມ່ນ ມີວັນພຸດບໍ່? ເອົາ ວັນພຸດນະ. ໂດຍ. ແລ້ວເຫັນນັກຮຽນໄປໂຮງຮຽນບໍ່ໜ້ອຍ? ບໍ່ ບໍ່ຮູ້ແຫຼະ. ເຄຍແມງຖິ້ມ ເຄຍແມງຖິ້ມຕົວໜ້ອຍ. ບໍ່ຮູ້ວ່ານັດຜູ້ບ່າວຕິເນາະ ນ້ອງປາຍົງນະ. ເອົາໄມ້ຂຽນ. ບໍ່ຮູ້ວ່ານັດຜູ້ບ່າວຕິເນາະ ແຕ່ງໂຕງາມເດ້. ບໍ່ ຢູ່ເຮືອນ. ຮະ? ຢູ່ເຮືອນ ຢູ່ເຮືອນຖ່າຍຮູບ. ເອີ ໜ້ອຍ ຕິດໄມບາດໜຶ່ງກ່ອນ. ນີ້ ອ້າຍເອົາເກີບມາໃຫ້. ງາມຢູ່ບໍ່? ງາມ. ງາມ. ມານີ້ ກະໂຕຢູ່ຫັ້ນກ່ອນເດີ ກິນຂະໜົມ ຂະໜົມເຕັມຫັ້ນເນາະ. ກະໂຕນີ້ຢຽບຂີ້ຕົມແລ້ວມັນໂດດຂຶ້ນ ບໍ່ນຶກ ເຫັນບໍ່? ເຫັນບໍ່? ເມື່ອກີ້ນີ້ ໂອ້ ເປີດໝົດ. ເອີຍ ກະໂຕຂີ້ດື້ນະ. ກິນຂະໜົມຢູ່ຫັ້ນກ່ອນ. ກະໂຕເຫັນອ້າຍໜຸ່ມມາຂີ້ດື້ ຂີ້ດື້. ເອົາ ທັກທາຍສະບາຍດີ FC ກ່ອນໜ້ອຍ. ສະບາຍດີ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງປາຍົງ ບ້ານ ກິວແຄມ ເມືອງ ພຽງ ແຂວງ ໄຊຍະບູລີ. ພາກ ພາກຫຍັງ? ບໍ່ຮູ້ພາກ. ບໍ່ຮູ້ພາກ. ອ້າວ ບັດນີ້ບໍ່ໄດ້ຮຽນພູມສາດຫວາ? ພາກເໜືອຂອງປະເທດລາວເນາະ. ມື້ນີ້ກໍບໍ່ເຫັນນັກຮຽນໄປໂຮງຮຽນພີ່ນ້ອງເນາະ. ນາຍຄູກໍວ່າພັກສອງມື້ເນາະ ແຕ່ນ້ອງປາຍົງພັກສາມມື້. ແຕ່ກໍບໍ່ເຫັນນັກຮຽນໄປເມື່ອກີ້ເດ້. ເພາະວ່າເຂົາໄປກ່ອນແລ້ວເດ້. ຕອນນີ້ກໍ 8 ໂມງແລ້ວ. ປາຍົງເຮັດຫຍັງ? ຖ່າຍຮູບ. ໂດຍ. ເອີ ໂອ້ຍ ເບິ່ງ ນ້ອງປາຍົງແຕ່ງໂຕງາມແຮງ ຖ່າຍຮູບວ່າຊັ້ນ. ເຕັ້ນຕິກຕັອກຕິ? ບໍ່ ຖ່າຍຮູບ. ເອົາລະ ຂອບໃຈ. ໂດຍ ລອງໃສ່ເບິ່ງດູ ລອງໃສ່ເລີຍ ລອງໃສ່ເບິ່ງດູ ລອງໃສ່ເບິ່ງດູວ່າມັນຄື ມັນຖືກຢູ່ບໍ່ ຫຼືວ່າມັນໃຫຍ່ ມັນໃຫຍ່ຫຼືວ່ານ້ອຍ? ເອີ ພໍດີ ເບີ ພໍດີນະ. ໂດຍ. ລອງເບິ່ງກ່ອນ ລອງເບິ່ງກ່ອນ ບໍ່ເປັນຫຍັງ ແນວໃດກໍຕ້ອງໄດ້ ມັນກໍຢຽບດິນຢູ່ແລ້ວ. ເອີ ແຕ່ມັນກໍບໍ່ຄ່ອຍແໜ້ນປານໃດເດີ ເບິ່ງຊາຍມັນອາດຈະໃສ່ໄປປະມານ 4-5 ມື້ນີ້ ຢ້ານແຕ່ມັນຂາດນີ້ ມັນເສັ້ນ ອັນ ຊາຍມັນນ້ອຍພຸ້ນນະ. ເອີ ຖືກຢູ່ແມ່ນບໍ່? ໂດຍ. ຄື່ອງອັນແຈກເຂົ້າ ເຄື່ອງ ອັນນີ້ມັນຂອງອັນເອື້ອຍລີເອົາໃຫ້ເດີ. ໂດຍ ເຂົາເປັນຫຍັງ? ເຂົ້າມາໃນໄດ້ບໍ່? ແມ່ໄດ້ໄປຫຍັງ? ບໍ່ ແມ່ໄປທຳດິນນະ. ອໍ ແມ່ໄປທຳດິນຊິປຸກເຮືອນເນາະ. ໂດຍ. ເບິ່ງກ່ອນ ເພື່ອອັນບໍລິຈາກພີ່ນ້ອງເນາະ. ເຄື່ອງຂອງນ້ອງມຸກເນາະ ຝາກມາໃຫ້ບໍລິຈາກຜູ້ທີ່ບໍ່ມີເຄື່ອງນຸ່ງເນາະ. ແຕ່ວ່າບ່າວນຶກກະໄດ້ຍັງເປົາໜຶ່ງພີ່ນ້ອງເນາະ. ບ່າວນຶກກະເອົາມາໃຫ້ນ້ອງປາຍົງກ່ອນ. ມື້ໃດທີ່ບ່າວນຶກໄດ້ຂຶ້ນໄປບ້ານຂອງນ້ອງໃໝ່ ບ່າວນຶກຈຶ່ງເອົາໄປແຈກ. ຮະ? ແມ່ນຫຍັງ? ນ້ອງຄືບໍ່ນັ່ງ? ນັ່ງນີ້ກໍໄດ້. ນັ່ງນັ້ນເດີ. ນັ່ງເທິງກໍໄດ້. ເບິ່ງດູໜ້ອຍ. ເບິ່ງດູ. ນ້ອງບໍ່ມັກນີ້ເນາະ. ຈັບເບິ່ງດູ. ໃຫ້ອາປົງກໍໄດ້ເນາະ. ນີ້ຫາອາປົງນະ. ອາປົງໜ້ອຍຢູ່ເນາະ. ປາຍົງນີ້ບໍ່ໄດ້ຕິ. ອັນນີ້ອາປົງໄດ້ບໍ່? ບໍ່ຮູ້ເລີຍ. ເປັນເຄື່ອງເຂົ້າ ອັນເຂົາໃສ່ປະມານສອງສາມມື້ ເຂົາເຈົ້າກໍບໍ່ນັ້ນ ລອງເບິ່ງດູ. ເອົາໃຫ້ອາປົງກໍໄດ້ ລອງເບິ່ງດູ. ອັນນີ້ເປັນຫຍັງ? ຄືກັນບໍ່? ມີແຕ່ ເສື້ອຂາວ. ເສື້ອຂາວ ບໍ່ໄດ້ລີດເທື່ອເລີຍນີ້. ໃຫ້ແມ່ກໍໄດ້ ໃຫ້ແມ່ນ້ອງປາຍົງໃສ່ໄປຮ່ວມ. ອ່ະ ໃສ່ອັນນີ້ກໍໄດ້. ອາປົງໄປທ່ຽວເຫຼືອ? ອາປົງກັບແມ່ໄປເຮືອນອ່າງ. ໄປອັນ ແມ່ໄປເບິ່ງດິນ ໄປທຳດິນນະ. ອ້າຍຫຼ້າເດ້ ອ້າຍຫຼ້າໄປທ່ຽວເຫຼືອ? ບໍ່ ໄປທ່ຽວ ຫາມາເມື່ອກີ້ນີ້. ໂອ້ ໄປທ່ຽວ ໄປທ່ຽວໄຊຍະບໍ່? ໂດຍ ໄປທ່ຽວບຸນແມ່ນບໍ່? ໂດຍ. ໂທລະສັບມ້ຽນກ່ອນໜ້ອຍ. ໂທລະສັບມ້ຽນ. ມື້ນີ້ບໍ່ໄປເບິ່ງບຸນອີກບໍ່? ບໍ່ ບໍ່ໄປ. ເງິນໝົດແລ້ວ. ວານນີ້ສະໜຸກບໍ່? ເມື່ອວານນີ້ສະໜຸກບໍ່ ໄປທ່ຽວບຸນ? ສະໜຸກ. ສະໜຸກ ຮູ້ສະໜຸກບໍ່? ບໍ່. ມ່ວນຫັ້ນນາ. ສະໜຸກສະໜານ ເບີກບານ ມ່ວນຊື່ນ. ມື້ວານນີ້ກັບ 4 ໂມງເນີ 3 ໂມງ ກັບຈັກໂມງ? 5 ໂມງ. 4 ໂມງ. 4 ໂມງ. ມາຮອດນີ້ 5 ໂມງ. ປາຍົງຄືຊາວເກົາຫຼີ. ໄດ້ເຕັ້ນຕິກຕັອກເນີມື້ນີ້? ບໍ່ ບໍ່ເຕັ້ນ ຖ່າຍຮູບ. ຖ່າຍຮູບ. ຈັກໜ້ອຍນຶກຖ່າຍຮູບໃຫ້ກໍໄດ້ເດີ ໃຫ້ນຶກຊິແຕ່ງໃຫ້ງາມໆ. ເຂົາວ່ານ້ອງປາຍົງຄືສາວເກົາຫຼີເຕັ້ນ ແຮ່ງມາໃສ່ຊຸດແບບນີ້ຄືເລີຍນະ ຄືສາວເກົາຫຼີ. ມືດີແລ້ວບໍ່? ເປັນຫຍັງ? ມືນ້ອງດີແລ້ວ? ບໍ່ ຄືເກົ່າແຫຼະ. ຜ່າຕັດເນາະ? ບໍ່ ຜ່າຕັດ ບໍ່ແມ່ນ. ບໍ່ ອ້າຍຊິພາໄປຜ່າຕັດ. ໄປຕັດຖິ້ມແລ້ວກໍໃສ່ໜັງໃໝ່. ໂດຍ. ນິ້ວມືນ້ອງເບື້ອງໜຶ່ງມັນເປັນຕຸ່ມພີ່ນ້ອງ ເປັນຝີເນາະ. ເຈັບບໍ່? ບໍ່. ມີແຕ່ມັກຫຼິ້ນແມ່ນບໍ່? ໂດຍ. ກິນເຂົ້າແລ້ວເນີ? ກິນແລ້ວ. ກິນຫຍັງ? ຮະ? ກິນຫຍັງ? ມະເຂືອ. ມະເຂືອ. ໂດຍ. ຄັນລີ ຄັນນ້ອງປາຍົງແຕ່ງໂຕນຸ່ງຊຸດນີ້ໄປບຸນນີ້ຄືຊິງາມກວ່າຄົນອື່ນເລີຍ ອ້າຍວ່ານະ ເນາະ. ບໍ່ ເມື່ອວານນີ້ແມ່ນຫຍັງ ລຸມປຸລຸມປຸຍ ຈັກຖົງຈັກອີຫຍັງ ເສື້ອໃຫຍ່ຄຸມ. ພໍ່ຄືຊິເມື່ອຍເນາະ ໄປໄຮ່ມາພີ່ນ້ອງເນາະ ໄປນອນເຮັດໄຮ່ ໄປຖາງຫຍ້າ ໝາກເດືອຍບໍ່? ຂີງ ຂີງປູກຫຼາຍບໍ່? ບໍ່ ບໍ່ຫຼາຍ. ບໍ່ຫຼາຍ. ບໍ່. ປີກາຍນີ້ປູກບໍ່? ບໍ່ ບໍ່ເຄີຍປູກ. ຫາກໍປູກປີນີ້. ໂດຍ. ໂດຍ. ກໍຢາກປູກຢູ່ ເປັນເຂົ້າເປັນຂີງ ໝາກເດືອຍ ເຂົ້າໂພດ ແຕ່ອ້າຍນຶກບໍ່ມີດິນເດ້. ອ້າຍນຶກກໍບໍ່ມີດິນຄືກັນນະ ຄືນ້ອງປາຍົງ. ເຂົ້າອ້າຍນຶກກໍຍັງຊື້ກິນຢູ່ ຊື້ເຂົ້າສານກິນ ເຂົ້າໂລກິນ. ອ້າຍປົງໄປຫຼິ້ນນະ ຈັກໂມງຈຶ່ງມານີ້? ບໍ່ຮູ້ແຫຼະ ໄປຕອນ 7 ໂມງ 8 ໂມງຫັ້ນ. 7 ໂມງ 8 ໂມງພຸ້ນແຫຼະ. ນີ້ 9 ໂມງ. ນີ້ 9 ໂມງເລີຍ. ຊ່ວຍເພິ່ນລະຕິ. ແມ່ໄປເບິ່ງດິນພີ່ນ້ອງເນາະ ແມ່ນ້ອງພະຍົງໄປເບິ່ງ ຖາມເບິ່ງຜູ້ໃຫຍ່ບ້ານເພິ່ນ. ມື້ວານມື້ກ່ອນນີ້ ນ້ອງ ຫຼືວ່າແມ່ເນາະ ແມ່ໄປເບິ່ງ ແມ່ວ່າ ນາຍບ້ານຜູ້ທີໜຶ່ງບໍ່ຢູ່ແມ່ນບໍ່ນ້ອຍ? ໂດຍ ແມ່ໄປເຂົາບໍ່ຢູ່ ແມ່ໄປຖາມຊື່ ເຂົາວ່າຍັງບໍ່ຮູ້. ມື້ນີ້ແມ່ກໍໄປຖາມອີກ. ໂດຍ ໂດຍ. ເງິນໝົດຈັກແສນມື້ວານນີ້ນະ ໄປເບິ່ງບຸນນະ? ມັນກໍ ອໍ ລົດໃຫຍ່ພີ່ນ້ອງເນາະ ລົດບັນທຸກສິນຄ້າ. ມື້ວານນີ້ເງິນໝົດຈັກແສນ ໄປເບິ່ງບຸນ? 200,000 ປາຍ. 200,000 ປາຍ ຍັງ 300,000. ບໍ່. ຮະ? ບໍ່ ບໍ່ຮອດແຫຼະ. ອ້າວ ບໍ່ຮອດຊ້ຳ. ເອົ້າ ນ້ອງວ່າເອົາໄປ 500,000. ເຕີມນ້ຳມັນເດ້ ເຕີມນ້ຳມັນເດ້. ຮະ? ເຕີມນ້ຳມັນເດ້. ນ້ອງເຕີມ ຫຼືວ່ານ້ອງດວງໃຈເຕີມ? ນ້ອງປະຍົງເຕີມ. ນ້ອງປະຍົງເຕີມ. ເປັນລົດຂອງດວງໃຈ. ໂດຍ. ນ້ອງດວງໃຈມີລົດແລ້ວ ແຕ່ບໍ່ມີນ້ຳມັນ ລາວໃຫ້ນ້ອງປະຍົງເຕີມນ້ຳມັນພີ່ນ້ອງເນາະ. ກໍນ້ອງເຕີມຈັກລິດນະ ຈັກພັນ ນ້ຳມັນ? 50,000. ໂດຍ. 50,000 ກໍໄປກັບກໍໄດ້ຢູ່. ອ້າຍກໍເຕີມແຕ່ 50,000 ແລ້ວກໍໄປກັບກໍໄດ້. ເຕີມໄດ້ 3 ລິດ 3 ລິດບໍ່? ເຕີມໄດ້ແຕ່ 3 ລິດປາຍ ລົດ 3 ລິດ 4 ລິດ 4 ລິດປາຍ. ໂອ້ ມະເຂືອທີ່ນ້ອງປະຍົງເອົາໃຫ້ມື້ນັ້ນ ອ້າຍນຶກຍັງບໍ່ທັນໄດ້ກິນເທື່ອ. ກິນເຫຼືອ? ໜ້າຕຳ ເຮົາເຜົາເອົາກ່ອນມັນຈຶ່ງແຊບ ຈີ່ເອົານະ. ຖ້າເຮົາໜຶ້ງ ຫຼືວ່າຕົ້ມນີ້ ມັນບໍ່ຫອມຫັ້ນນະ. ແລ້ວນ້ອງເຮັດແນວໃດນະ? ນ້ອງຕົ້ມກ່ອນ ຫຼືວ່ານ້ອງຈີ່ກ່ອນ? ຈີ່. ຈີ່ເອົາ. ໂດຍ. ດຳໆ. ໂດຍ. ຫຼັງຈາກນັ້ນກໍເຮັດແນວໃດຕໍ່? ເອົາມາຕຳນີ້. ຮະ? ຕຳ. ບໍ່ປອກເປືອກຊ້ຳ? ບໍ່. ເອົ້າ ຄືບໍ່ບອກໃຫ້ມັນລະອຽດແລ້ວ. ຕຳໃສ່ຫຍັງເດ? ຮະ? ໝາກເຜັດ ເກືອ ແປ້ງນົວ. ເກືອ ແປ້ງນົວ ແລ້ວອີ່ຫຍັງເດ? ຜັກຫອມເດ ໃສ່ຫຍັງເດ? ບໍ່ໃສ່. ກະທຽມແຫ້ງໃສ່ບໍ່? ກະທຽມແຫ້ງໃສ່ບໍ່? ໃສ່. ໃສ່. ຍັງຂາດອີ່ຫຍັງເດ ເພື່ອ FC ຊິຊ່ວຍນ້ອງປະຍົງ? ບໍ່ຮູ້ເລີຍ. ລຸກ ລຸກມາເບິ່ງດູ ມີອັນກະທຽມເດ ໝົດແລ້ວບໍ່? ໝົດແລ້ວ. ໝົດແລ້ວ. ໂດຍ. ອີ່ຫຍັງຢູ່ໝໍ້ນ້ອຍ? ຢູ່ໝໍ້ນັ້ນນະ. ອັນນີ້ເຂົ້າ ໝໍ້ນ້ອຍ. ອັນໝໍ້ໃຫຍ່ນີ້ເຂົ້າແມ່ນບໍ່? ໂດຍ. ອໍ ມື້ເຊົ້ານີ້ຜູ້ໃດເຮັດກິນ? ຜູ້ໃດຫຸງເຂົ້າ? ແມ່. ແມ່. ນ້ອງເຮັດຫຍັງ? ນະ ນ້ອງຕຳໝາກເຂືອ. ຮະ? ຕຳໝາກເຂືອ. ໂດຍ ລ້າງໄສ້ລ້າງບ່ວງ. ໃຜປຸກໄກ່? ໃຜປຸກໄກ່? ອາປົງ. ອາປົງ ອາປົງເປັນຜູ້ເກືອໄກ່ເນາະ ປຸກໄກ່ມັນ ເກືອເປັດເກືອໄກ່. ເອົ້າ ກະໂຕ້ເນາະ ມັດມັນໄວ້ ແລ້ວກໍມັນກໍມິດຈີ່ຫຼີ່ເດ້ ມັນບໍ່ໄຫ້ເດ້ ມັນບໍ່ຮ້ອງເດ້ເນາະ. ກະທຽມແຫ້ງນີ້ມີແລ້ວບໍ່ນ້ອຍ? ກະທຽມແຫ້ງເດ້ ມີບໍ່? ເຮັດຫຍັງກໍ ອັນຜັກທຽມນະ ຮູ້ຜັກທຽມບໍ່? ບໍ່. ຮູ້ຜັກທຽມບໍ່? ຮູ້. ອ້າວ ບໍ່ ບໍ່ມີ. ບໍ່ ບໍ່ມີ. ແລ້ວຕຳໝາກເຂືອນີ້ໃສ່ແຕ່ໝາກເຜັດ ເກືອ ແປ້ງນົວ. ໂດຍ. ເອົ້າ ບໍ່ໃສ່ຢ່າງອື່ນເດ ມັນບໍ່ແຊບ ຂີງຊັ້ນ. ບໍ່ ບໍ່ໃສ່. ບໍ່ມັກກິນບໍ່? ບໍ່ໃສ່. ປະຍົງ ຄືສາວເກົາຫຼີພີ່ນ້ອງ ສາວເກົາຫຼີມັກເຕັ້ນຢູ່ໃນອັນ ບ່ອນອັນເຂົາເຮັດ ເຂົາຫຼິ້ນກິລາຫັ້ນນະ. ບໍ່ຢາກໄປອີກເນີ ບຸນນະ? ຢາກໄປຢູ່ບໍ່? ບໍ່ ສັນຍາບໍ່ຢາກໄປລະ ຢາກໄປແຕ່ນ້ຳປຸຍ. ຢາກໄປນ້ຳປຸຍ. ເອົ້າ ດຽວນີ້ເຂົາກໍເຮັດຢູ່ນ້ຳປຸຍໄດ໋ເນີ. ໂດຍ ເຮັດແຕ່ວັນທີ 9 ວັນທີ 10 ນະ. ນະ. ໂດຍ. ມື້ນີ້ວັນ ວັນທີ 8 ມື້ຮືເນາະ. ໂດຍ. ມື້ອື່ນມື້ຮື. ສັນຍາບໍ່ຢາກໄປແລ້ວ ຢາກໄປນ້ຳປຸຍ ຢາກປ່ຽນບ່ອນເນາະ. ໂດຍ. ມື້ນີ້ນ້ອງປະຍົງແຕ່ງໂຕແບບງາມທີ່ສຸດແລ້ວນີ້ເນາະ ແມ່ນບໍ່? ແຕ່ງໂຕສ່ຳນີ້ແລ້ວເນາະ ແມ່ນບໍ່? ແຕ່ງໂຕແບບ ໂດຍ ເຮັດງາມທີ່ສຸດເນາະ. FC ຫຼາຍຄົນກໍວ່ານ້ອງປະຍົງບໍ່ຄ່ອຍໄດ້ແຕ່ງໂຕເນາະ ບາງມື້ນ້ອງກໍແຕ່ງເນາະ ເວລາຢູ່ຫຼິ້ນກໍຖ່າຍຮູບ ແຕ່ງໂຕແຕ່ເວລາຖ່າຍຮູບຊື່ ຖ່າຍຮູບຊື່ເນາະ ແມ່ນບໍ່? ໄປໄຮ່ໄປນາເດ້? ບໍ່ ບໍ່ແຕ່ງ. ບໍ່ແຕ່ງ. ປາດໂທ້ ເວລາເຈັບທ້ອງໃນຕອນກາງຄືນນີ້ກໍລຳບາກໃດ໋ ໄປພຸ້ນເນາະ ເຮືອນອາພຸ້ນນະ. ວ່າເວລາເຈັບທ້ອງນະ ແລ້ວນ້ອງປາຍົງຍັງບໍ່ທັນມີຫ້ອງນ້ຳເທື່ອ ໄດ້ແລ່ນໄປພຸ້ນບໍ່? ໂດຍ. ເຮືອນອາພຸ້ນແມ່ນບໍ່? ໂອ້ ຕອນກາງຄືນນີ້ໄປຜູ້ດຽວຢ້ານ ໄດ້ປຸກນ້ອງອາປົງເລີຍ ຄັນອາປົງເຈັບທ້ອງແລ້ວກະປຸກນ້ອງປາຍົງໄປ. ເງິນຍັງຈັກແສນຄັບ? ເງິນມື້ວານນະ 200,000 ນະ. ຍັງ 200,000. ແຕ່ກັບບ້ານແດ່. ເອົາໃຫ້ແມ່ໄປຊື້ເຟສະບູ. ຊື້ຫຍັງເກາະ? ນະ ຊື້ຫຍັງ? ເຟນ້ຳມັນພືດນະ. ອີຫຍັງນ້ອງວ່າທຳອິດນະ ມາຫຍັງ? ນະ ຊື້ມາຫຍັງທຳອິດນ້ອງວ່າ? ຊື້ຫຍັງ? ຊື້ສະບູ? ບໍ່ຮູ້ແຫຼະ. ເອົາ ນ້ອງເວົ້າມື້ກີ້ນີ້ ຮະ? ໂຕຍັງບໍ່ຮູ້. ຊື້ກາເຟ? ບໍ່. ເອົາ ນ້ອງເວົ້າຊື້ກາເຟ. ນ້ຳມັນພືດເດ້ ເຟເດ້. ນັ້ນ ກາເຟເດ້. ບໍ່ ເຟເດ້. ຮະ? ບໍ່ແມ່ນກາເຟ. ເອົາ ແມ່ນຫຍັງຊັ້ນນະ? ຮະ? ສະບູແລ້ວກໍແມ່ນຫຍັງ? ບໍ່ຮູ້ແຫຼະ. ແຟັບ ນ້ອງເວົ້າເບິ່ງດູ ແຟັບ. ແຟັດ ບໍ່ຮູ້ເປັນ. ນ້ອງປາຍົງວ່າຫຍັງເກາະ ຊື້ເຟ ສະບູ ຊື້ແຟັບ. ນ້ອງເວົ້າບໍ່ຄ່ອຍແຈ້ງປານໃດ ຄືອັນວ່າຝົນຕົກ ຝົນຕົກ. FC ມັກເຍາະເຍີ້ຍນ້ອງທີ່ວ່າ ເຂົາຄອມເມັນວ່າ ນ້ອງປາຍົງເອີຍ ມື້ນີ້ຝົນບໍ່ຕົກບໍ່? ເຂົາວ່າ ເຫັນບໍ່ ເຂົາຄອມເມັນ ອ່ານຄອມເມັນ. ແຕ່ວ່ານ້ອງປາຍົງບໍ່ຄ່ອຍຮູ້ພາສາໄທພີ່ນ້ອງເນາະ. ອ່ານໄດ້ບໍ່ນ້ອຍ? ບໍ່. ອ່ານໜ້ອຍໜຶ່ງໄດ້ບໍ່ພາສາໄທນະ? ບາງຄຳອ່ານໄດ້ຢູ່ບໍ່? ໄດ້. ໄດ້ຢູ່. ອໍ ອັນໂຕທີ່ມັນຍາກກໍບໍ່ໄດ້ເນາະ. ໂດຍ. FC ທາງຝັ່ງໄທກໍວ່າທັກຫານ້ອງປາຍົງບໍ່ຕອບເລີຍ. ສົງໄສນ້ອງປາຍົງບໍ່ຮູ້ພາສາໄທ. ບໍ່ຮູ້ເລີຍ. ມີແຕ່ບັນທຶກສຽງໄປເນາະ ແມ່ນບໍ່? ບໍ່ ບໍ່ກ້າບັນທຶກສຽງ. ຂໍອັດສຽງໄປນະ ແຕ່ອັນນັ້ນລະກະເວົ້າໃສ່ ສົ່ງໄປ. ແມ່ນບໍ່? ບໍ່ ບໍ່ກ້າອັດສຽງ. ບໍ່ກ້າອັດສຽງອີກ. ອ້າວ ເຮັດຈັ່ງໃດ? ພິມກໍບໍ່ຮູ້ເດ້ຊັ້ນ ບໍ່ຮູ້ພາສາໄທເດ້ ເວົ້າກໍບໍ່ຮູ້. ບໍ່ ເວົ້າພາສາລາວກໍໄດ້ໜ້ອຍ. FC ທາງຝັ່ງໄທເຂົາກໍຮູ້ພາສາລາວຢູ່ດອກ. ພາສາໄທພາສາລາວນີ້ມັນກໍຄ້າຍໆຄືກັນ ຕ່າງກັນໜ້ອຍໜຶ່ງຊື່ໆ. ນ້ອງປາຍົງ ບໍ່ມີທີ່ດິນເຮັດເຮືອນນີ້ ຖ້າສົມມຸດອານ້ອງຫັ້ນນະ ເຈົ້າຂອງດິນນີ້ເອົາດິນແລ້ວກໍບໍ່ມີບ່ອນຢູ່ແມ່ນບໍ່? ແລ້ວໄປຢູ່ໃສໜ້ອຍ? ນ້ອງວ່າໄປຢູ່ໃສ? ບໍ່ຮູ້ເລີຍ. ມື້ນັ້ນນ້ອງວ່າໄປຢູ່ໃສ? ຢູ່ປ່າ. ໄປຢູ່ໄຮ່. ໄປຢູ່ໄຮ່ພຸ້ນ. ໄຮ່ກໍບໍ່ແມ່ນດິນນ້ອງ ເຮັດຈັ່ງໃດຊັ້ນ? ບໍ່ຮູ້ເລີຍ. ໄປຢູ່ໃສນະ? ຮະ? ບໍ່ຮູ້ແຫຼະ. ໄຫ້ ໄຫ້ເລີຍ ຮ້ອງໄຫ້ເລີຍ. ເອົາຂະໜົມໃຫ້ກາໂຕ້ໄດ້ໜ້ອຍ. ບໍ່ ກາໂຕ້ມັນກິນບໍ່ໝົດນະ. ກິນບໍ່ໝົດ ເອົາໃຫ້ອີກແຖມ ບໍ່ໃຫ້ມັນຮ້ອງ. ຢ່າໃຫ້ຊື່ໆ. ມັນຮ້ອງຊື່ໆ. ນະ ກາໂຕ້ດື້ ຢ່າມັກດື້. ກາໂຕ້ຂີ້ດື້. ກາໂຕ້ຂີ້ດື້ ຂີ້ດື້ຄືປາຍົງບໍ່? ບໍ່. ໂຊລາເຊວນ້ອງມັນກຳລັງອັນນັ້ນຢູ່ເນາະ ກຳລັງຊາກຢູ່ ຮຸ່ງຢູ່ແມບໆໆໆຢູ່ພີ່ນ້ອງເນາະ. ນີ້ ບໍ່ມີຫຍັງກິນກໍກິນອັນໜໍ່ໄມ້ນີ້ເດ້ ນ້ອງປາຍົງ. ບໍ່ຢາກກິນ ໜໍ່ໄມ້. ບໍ່ຂາຍໃຫ້ນຶກໄດ້ບໍ່? ບໍ່ ບໍ່ຂາຍ. ຮະ? ບໍ່ຂາຍ. ຖ້ານຶກເອົາກໍເອົາຟຣີໃຫ້. ຖ້ານຶກເອົາກໍເອົາຟຣີໃຫ້. ໂດຍ. ຟຣີແປວ່າຫຍັງ? ຟຣີ ຟຣີແປວ່າຫຍັງ? ແປວ່າສະໝໍ. ລອງເວົ້າເປັນພາສາມົ້ງດູ. ມົວເດີ. ມົວເດີ ມົວເດີລະຟຣີຊິ. ໂດຍ. ແລ້ວຟຣີນີ້ຄວາມໝາຍມັນແມ່ນແນວໃດ? ຫຶ? ຄວາມໝາຍຫຍັງ? ວ່າຄວາມໝາຍຂອງຄຳວ່າຟຣີນີ້ ມັນແມ່ນຫຍັງ? ລອງແປມາອີກເປັນແບບເວົ້າແບບງ່າຍໆນະ. ຫຶ? ເອົາໃຫ້ບໍ່ເງິນນະ? ບໍ່ຮູ້. ອັນນັ້ນແຫຼະ ເອົາໃຫ້ລະລະ. ໂດຍ. ແຄ່ເອົາໃຫ້ເສີຍໆ ໄມ່ເອົາຕັງ ໄມ່ເອົາເງິນ. ນ້ອງວ່າ ອ້າຍນຶກຢາກໄດ້ລະເອົາໃຫ້ຟຣີ. ຄືວ່າເອົາຟຣີໃຫ້ອ້າຍນຶກຊັ້ນນະ? ຮະ? ຫຶ? ນ້ອງກໍຊອກມາເມື່ອຍເດ້ ໄປຊອກໜໍ່ໄມ້ມາ ຫຼື ບໍ່ ນ້ອງບໍ່ໄດ້ຊອກ. ຮະ? ນ້ອງບໍ່ໄດ້ຊອກ. ນ້ອງບໍ່ໄດ້ຊອກ ບໍ່ໄດ້ຊອກຊັ້ນ. ແມ່. ແມ່. ເອົ້າ ນ້ອງເຮັດແນວໃດຊັ້ນນະ? ຫືມ? ນ້ອງຕົ້ມ ແມ່ໄປຊອກ? ບໍ່ ນ້ອງບໍ່ໄດ້ມາເດ້ ແມ່ໄປຊອກເອງ. ອໍ ຊ່ວງນັ້ນແມ່ນນ້ອງປາຍົງໄປເຮັດວຽກພີ່ນ້ອງເນາະ. ຊ່ວງທີ່ແມ່ນ້ອງປາຍົງເຮັດອັນໜໍ່ໄມ້ນີ້ນະ ໜໍ່ທົ່ງພີ່ນ້ອງ ໜໍ່ອັດເນາະ ເອົາໄວ້ກິນນານໆເນາະ. ນ້ອງມາຮອດ ມີ ກໍມີຢູ່ເຮືອນນະ ບໍ່ຮູ້ນະ. ເປັນຫຍັງນ້ອງຈຶ່ງເອົາໃຫ້ຟຣີໃຫ້ອ້າຍນຶກ? ຫືມ? ເອົາ ບໍ່ຮູ້. ໄກ່ໄດ້ມີຫຼາຍບໍ່? ບໍ່ ບໍ່. ອ້າຍນຶກຊື້ໄກ່ໄດ້ບໍ່? ບໍ່ ບໍ່ຊື້. ບໍ່ຊື້. ເອົາ ອ້າຍຢາກໄດ້ໄກ່ເດ້ຊັ້ນນະ. ເອົາ ກໍເອົາຟຣີ. ເອົາ ຍັງກໍເອົາຟຣີໝົດລະບັດນີ້ ຮະ? ກະໂຕ້ ເອົາກະໂຕ້ໄປລ້ຽງ. ອັນນີ້ເອົາກະໂຕ້ໄປລ້ຽງນະ. ອັນນີ້ເອົາກະໂຕ້ໄປລ້ຽງໄດ້ບໍ່? ໄດ້ ໄດ້. ຕຸ້ຍໄດ້ຢູ່ນຳອ້າຍນຶກນະ. ມ້າຢູ່ພຸ້ນເດ້ ມ້າເອີຍດີເກີດຫົກໂຕ ໂຕໃດກໍງາມໆໝົດ ແຕ່ເປັນໂຕຜູ້ໝົດ ບໍ່ມີໂຕແມ່ຈັກໂຕ. ຫົກໂຕ ເຈັດໂຕ ຕາຍໂຕໜຶ່ງ ມັນເກີດມື້ວານນີ້ ຕາຍໂຕໜຶ່ງ. ນ້ອງປົງໄດ້ໂຕແມ່. ຮະ? ວ່າຂອງກະໂຕ້ນັ້ນໄດ້ໂຕແມ່ ບໍ່ໄດ້. ກະໂຕ້ຕາກແດດ ຈັກໜ້ອຍຈຶ່ງເອົາໄປ ເອົາກະໂຕ້ໄປໜ້ອຍ ເອົາກະໂຕ້ໄປ ເອົາມາມັດໄວ້ທາງໃນນີ້ກໍໄດ້. ໂຕ້ ມັນກິນຂະໜົມໝົດແລ້ວບໍ່ໜ້ອຍ? ບໍ່ ກະໂຕ້ບໍ່ຢາກກິນແຫຼະ ເບິ່ງແຫຼະ. ໂອ້ ຂະໜົມເອົາມາໃຫ້ບັກຫຼາຍໆ ບໍ່ກິນ ກິນບໍ່ໝົດຊ້ຳ. ຂີ້ດື້. ມັນຢູ່ແດດໜ້ອຍ ເອົາ. ຕາຍ ກະໂຕ້ ໃຫ້ມັນຢູ່ຮົ່ມພຸ້ນ. ກະໂຕ້ ກິນຂະໜົມນະ ເອື້ອຍຕີໄດ້ເດີ ຢ່າຂີ້ດື້ເດີ. ໄດ້ແລ້ວບໍ່? ໄດ້ແລ້ວ. ເອົາ ເອົາໄປ ໄປ ໄປເຈ້ ໄປ ໄປເຈ້ ໄປ ໄປເຈ້ ໄປ ໄປ ກະໂຕ້ ຂີ້ດື້ນະ. ໂອ້ ເອົາໄປລ້າງອີກກໍໄດ້ໜ້ອຍ. ຫືມ? ໂຕ້ ເທົ່ານັ້ນລະນະ. ກະໂຕ້ຂີ້ດື້ນະ. ກະໂຕ້ຢ່າໄປເອີຍລີນີ້. ນັ້ນເຕະນະ. ນຳສາວລີພີ່ນ້ອງເນາະ. ສະບາຍດີສາວລີ. ສະບາຍດີ ສະບາຍດີ. ກະໂຕ້ຢູ່ຫັ້ນເດີ ຂີ້ດື້ຫຼາຍເດີ. ຫືມ? ໄປປະຍົງຕີໄດ໋ ໄມ້ແຊ່ໃສ່ໄດ໋ເນາະ. ຕື່ນໂຕ. ນັ້ນ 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 ເອົາຂະໜົມມາກິນມາໃຫ້ມັນດູໜ້ອຍ. ກະໂຕ້ບໍ່ກິນແນ່ ຂີ້ດື້ຊື່. ເອົ້າ ຫຼິ້ນ ກິນ ວ້າວ ມັນຢາກຫຼິ້ນຊື່ໆ ມັນບໍ່ກິນແທ້ໆນະເນາະ ກິນໜ້ອຍໆຊື່ໆນະ ເຫັນບໍ່? ນ້ອງປາຍົງບໍ່ໄປໄຮ່ເນີ? ບໍ່ ບໍ່ໄປ. ໄຮ່ເຮົາຢູ່ໄກເນາະ. ໂດຍ ຍ່າງໄປສາມມື້ພຸ້ນແຫຼະຈຶ່ງຮອດເນາະ ໄກເນາະ. ສາມມື້ 30 ປາຍກິໂລແມັດພຸ້ນເດ້. ໄກ ໄກ ແມ່ນບໍ່? ຢູ່ໄກແຮງ ໄຮ່ຂອງນ້ອງປາຍົງພີ່ນ້ອງເນາະ. ຢູ່ຕີນຜາຊ້າງພຸ້ນ ໄກທີ່ສຸດ. ຖ້ານ້ອງປາຍົງຍ່າງໄປນີ້ປະມານສອງມື້ ສາມມື້ ສອງມື້ປາຍ. ຂີ່ລົດໄປກໍປະມານເຄິ່ງມື້ເນາະ. ຂີ່ລົດຈັກໄປແມ່ນບໍ່? ໂດຍ. ນ້ອງປາຍົງມີລົດໃຫຍ່ບໍ່? ບໍ່ ບໍ່ມີ. ຮະ? ບໍ່ ບໍ່ມີ. ລົດຊິງນະ? ບໍ່ ບໍ່ມີ ໄປໄຮ່ໄປນຳເຂົາຊື່. ຕອນນີ້ນ້ອງປາຍົງຢາກໄດ້ຫຍັງນະ? ຫຶ? ຕອນນີ້ຄວາມຝັນນ້ອງປາຍົງຢາກໄດ້ຫຍັງ? ຢາກໄດ້ເຮືອນເດ້ ຢາກໄດ້ໄຟຟ້າ ຢາກໄດ້ລົດເດ້ ຫຼາຍໆຢ່າງ. ຢາກໄດ້ລົດ? ແມ່ນ. ວ້າ ໄດ້ຫຼາຍຢ່າງ ປາຍົງ. ນ້ອງປາຍົງວ່າຢາກໄດ້ຫຼາຍຢ່າງ ຢາກໄດ້ເຮືອນ ຢາກໄດ້ດິນ ຢາກໄດ້ລົດ. ລົດຫຍັງ? ລົດໄຟຟ້າ ຂີ່ໄປໂຮງຮຽນ. ບໍ່ ຍັງລົດຖີບ ລົດຈັກແຫຼະ. ລົດຈັກ ນ້ອງປາຍົງຢາກໄດ້ລົດຈັກວ່າຊັ້ນ. ໂອ້ຍ ຄັນມີລົດຈັກນີ້ ຂີ່ໄປໂຮງຮຽນໄດ້ບໍ່ໜ້ອຍ? ຫຶ? ຫຼືວ່າບໍ່ຂີ່? ບໍ່ ບໍ່ຂີ່. ຍ່າງເອົາເນາະ. ໂດຍ. ປອດໄພແມ່ນບໍ່? ມີແຕ່ເດີນທາງໄກເນາະ. ເດີນທາງໄກ. ຄວາມຝັນນ້ອງປາຍົງຢາກໄດ້ຫຼາຍແທ້. ມີແຕ່ຖ້າອ້າຍນຶກຖືກເລກກ່ອນແຫຼະ ຖືກເລກ 800 ລ້ານ. ຄັນອ້າຍນຶກຖືກເລກອັນແມ່ນຫຍັງເກາະ ເຂື່ອນເຂົາຖືກກັນນະ 16 ຕື້ 16 ພັນລ້ານ ແມ່ນບໍ່? ຫຼືວ່າ 14 16 ເນາະ 16 ຕື້ 36 ພັນລ້ານເນາະ. ອໍ ຊິຊື້ດິນໃຫ້ນ້ອງປາຍົງເປັນ 10 ບ່ອນພຸ້ນແຫຼະ ຄັນຖືກ 16 ຕື້. ສົງສານອີ່ຕົນນ້ອງປາຍົງ. ນ້ອງປາຍົງວ່າ ຖ້າເຈົ້າຂອງດິນນີ້ເອົາດິນຄືນ ແລ້ວນ້ອງປາຍົງບໍ່ມີບ່ອນຢູ່ແລ້ວ ນ້ອງປາຍົງວ່າຊິໄປຢູ່ໄຮ່ວ່າຊັ້ນ. ໄຮ່ກໍບໍ່ແມ່ນດິນນ້ອງປາຍົງເດ້. ໂອ້ ແມ່ວ່າບໍ່ແມ່ນ. ໂຕເອງ ນ້ອຍ. ແລ້ວລາວໄປຢູ່ໃສຊັ້ນນະ? ໄຮ່ກໍບໍ່ແມ່ນດິນນ້ອງນະ. ໂອ້ຍ ບໍ່ຮູ້ແຫຼະ. ບໍ່ຮູ້ແຫຼະ. ບໍ່ຕ້ອງຮູ້ ເອົາ ຄິດເບິ່ງດູ ສົມມຸດທາງອອກມີຢູ່ບໍ່? ສົມມຸດເຮົາບໍ່ມີອັນບ່ອນຢູ່ອັນແທ້ໆນະ ລອງຄິດເບິ່ງດູວ່າແນວໃດ? ບໍ່ຮູ້ແຫຼະ. ຮະ ບໍ່ຮູ້ແຫຼະ. ເອີ ລອງ ບໍ່ຄິດບໍ່ໄດ້ວ່າຊັ້ນນະ ຄືວ່າແມ່ເວົ້າມື້ວານນີ້ ແມ່ເວົ້າຢອກນະ ວ່າອັນຫຍັງເກາະ ເຮັດຄືອັນເຜົ່າຕອງເຫຼືອງຫັ້ນນະ ຕະຫຼອດ ອັນຢູ່ປ່າເນາະ ຍ້າຍໄປຕະຫຼອດ. ຍ້າຍອັນບ່ອນຫຍັງເກາະ ບ່ອນຢູ່ອັນເຮືອນຫັ້ນນະ ເຂົາເຈົ້າຈະເອົາອັນໃບຕອງ ເອົາໃບຕອງກ້ວຍ ເອົາຕອງປ່າຫັ້ນນະ ມາຢວກເຮັດເຮືອນ ມຸງທາງເທິງຫັ້ນ. ຮູ້ໄມ້ຢວກບໍ່? ຕອງກ້ວຍຫັ້ນນະ ຕອງຢູ່ປ່າຫັ້ນນະ ຈະມຸງ. ສົມມຸດມັນແຫ້ງແລ້ວມັນຫຍັງ ມັນເນົ່າແລ້ວກະເຂົາກະຍ້າຍໄປ ຍ້າຍໄປເລື້ອຍໆ. ອີຫຍັງນະ ຄືວ່າອົມເລັບມືຢູ່ຊັ້ນ? ບໍ່ ອ້າຍນຶກເຫັນເດີ. ເອີ ມື້ນີ້ອ້າຍນຶກກະຊິໄປຫຼິ້ນຢູ່ບຸນອີກ ໄປຖ່າຍຄລິບຢູ່ໃນບຸນພຸ້ນ. ອ້າຍນຶກໂທຫານ້ອງໃໝ່ກະບໍ່ຮັບ. ມື້ວານນີ້ນ້ອງໃໝ່ກະໂທມາວ່າ ມື້ອື່ນອ້າຍນຶກຈຶ່ງມາຖ່າຍຄລິບຢູ່ບຸນ ນ້ອງໃໝ່ກະມາວ່າຊັ້ນ. ແຕ່ອ້າຍນຶກໂທຫາບໍ່ຕອບເດ້. ອ້າຍນຶກໂທຫານ້ອງໃໝ່ບໍ່ຮັບສາຍ ແຊັດຫາກະບໍ່ຕອບ ບໍ່ເບິ່ງຂໍ້ຄວາມເລີຍ. ສົງໄສໂທລະສັບມີບັນຫາຕິບໍ? ໄປນຳປາເຢງ ປາເຈັງ. ເອີ. ອ້າຍນຶກກັບກ່ອນເດີ. ໂດຍ. ບາຍບາຍ. ບາຍ. ໂອເຄພີ່ນ້ອງເນາະ ດຽວວັນນີ້ກໍຊິເດີນທາງຕໍ່ເນາະ ເດີນທາງຕໍ່ໄປທ່ຽວບຸນອີກແລ້ວພີ່ນ້ອງເນາະ ໄປຖ່າຍຄລິບ ຖ່າຍບັນຍາກາດໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມໃນງານບຸນຊ່ວງເຮືອ ຫຼືວ່າບຸນແຂ່ງເຮືອຄືເກົ່າເນາະ. ເອີ ພາພີ່ນ້ອງໄປເບິ່ງໄປຊົມພ້ອມບ່າວນຶກເນາະ. ເມື່ອວານນີ້ບ່າວນຶກກະໄດ້ໄປແລ້ວ. ເມື່ອວານນີ້ອ້າຍນຶກໄປນຳໃຜ? ນຳໃຜ? ເມື່ອວານນີ້ອ້າຍນຶກໄປຫຼິ້ນໄປທ່ຽວບຸນນຳໃຜ? ເອີຍລີເດ້. ຜູ້ໃດເດ້? ຮະ? ຜູ້ໃດເດ້? ຮະ? ຜູ້ໃດເດ້? ເອີຍລີກໍແລ້ວ ຜູ້ໃດເດ້? ປາຍົງເດ້. ປາຍົງເດ້. ດວງໃຈເດ້. ຮະ? ດວງໃຈເດ້. ດວງໃຈເດ້. ມ່ວນແມ່ນບໍ່? ມ່ວນ. ເອີ ມ່ວນ. ເອີ ໂອເຄເນາະ. ອ້າຍນຶກກັບກ່ອນເດີໜ້ອຍເດີ. ເອີ ໂອເຄພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວນຶກ ນ້ອງປາຍົງ ລາພໍ່ແມ່ພີ່ນ້ອງໄປກ່ອນເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີເນາະ. ສະບາຍດີລະ. ບາຍ. ສະບາຍດີ ບາຍບາຍ.